ສະບາຍດີທ່ານຜູ້ຊົມເນາະ ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍ ກໍເປັນມື້ວັນທີ 10 ເທົ່າໃດເນາະ 11 ເນາະ ມື້ນີ້ເນາະ ແມ່ນບໍ່? ແມ່ນ 11 ແມ່ນ 11 ພີ່ນ້ອງເອີຍ ເພາະວັນທີ 13 ກໍຈະເປັນງານແຕ່ງພີ່ນ້ອງ ອັບເດດເນາະ. ມື້ນີ້ວັນທີ 13 ພີ່ນ້ອງເອີຍ ຈາກທີ່ວ່າມື້ວານ ມື້ເຊົ້ານີ້ເນາະ ເຮົາໄດ້ເອົາລົງຄລິບໄປແລ້ວພີ່ນ້ອງເອີຍ. ແຈ້ງກັນ ແລ້ວກໍຊິແມ່ນອັບເດດ ອັນນີ້ກໍເຮົາຈະມາເບິ່ງບ່ອນເຮົາຊິຈັດສະຖານທີ່ເນາະ ເຮົາຊິຈັດບ່ອນໃດຫື? ເພາະແຂກຊິມາຫຼາຍເດ້ເນາະ. ພີ່ນ້ອງເອີຍ ດຽວນີ້ກະເນາະ ເລື່ອງໃໝ່ ເອົາເທິງບໍ່? ເລື່ອງນັ້ນນະ ມີໃໝ່ແນວ ເບິ່ງ ລອງເບິ່ງເນາະ. ນ້ອງເຮັດໃຫ້ເຮົານ້ອງໜຶ້ງເຂົ້າໜຶ້ງ ບອກໃຫ້ສາວລີມາໜຶ້ງ ລີ ມາໜຶ້ງເຂົ້າໄວ້ ພວກອ້າຍຊິໄປເບິ່ງບ່ອນອັນຊິຈັດງານໄວ້. ປານີ້ເນາະ ອັນນີ້ເປັນວຽກຜູ້ຍິງ ເອົາໄວ້ກ່ອນ ດັບໄຟ ດັບໄຟກ່ອນ. ເອົາ ເຮົາຈະມາເບິ່ງບ່ອນທີ່ວ່າຈະຈັດງານພີ່ນ້ອງເອີຍເນາະ ເພາະວ່າທຳອິດວ່າຊິໄປອະນາໄມຢູ່ປ່າ ຄືຊິ ໂອ້ ມັນຊິດົນເນາະ ກວ່າຊິແລ້ວ. ແລ້ວອັນນີ້ເຮົາກະເປັນບ່ອນທີ່ເອົາໄວ້ມັນຕົ້ນເຮົາແດ່ພີ່ນ້ອງເອີຍ. ອີ່ຫຍັງຕ່າງຫັ້ນນະ ບັດນັ້ນເຮົາຊິໄປມ້ຽນສາລາຫັ້ນ ສາລາເອົາເຄື່ອງເຂົ້າໄປໄວ້ຄອກອ້າຍບຸນມີຫັ້ນ ແລ້ວກໍອະນາໄມຫ້ອງນ້ຳພີ່ນ້ອງເອີຍ. ແລ້ວກໍເບິ່ງສະຖານທີ່ ເຮົາໄປເບິ່ງຢູ່ເທິງກ່ອນເນາະ. ໂດຍ ໂດຍ ບໍ່ ເພາະວ່າມັນກວ້າງໆ ແລ້ວຊິໄປເອົາເຕັນອີກເດ້ນີ້ນະ ເອົາເຕັນມາ ເຊົ່າເຕັນເຂົາເຈົ້າມາພີ່ນ້ອງເອີຍເນາະ. ເພາະວ່າພາຂວັນນີ້ ພໍ່ແມ່ຂອງບ່າວບຸນນຳ ແລ້ວກໍພ້ອມດ້ວຍພີ່ນ້ອງຢູ່ທາງພຸ້ນຈັດການສອງພາ ເພາະງານແຕ່ງມັນຈະມີສອງພາເດ້ ພາຜູ້ຊາຍພາຜູ້ຍິງຫັ້ນນະ ມີການຜູກແຂນດີດັກເດ້ເນາະ. ໂດຍ ການຜູກແຂນບໍ່ແມ່ນເຮັດຫຼິ້ນ ເຮັດແທ້ໆເດ້ ເຮັດ ແລ້ວໝໍພອນກໍຊິເອົາມາແຕ່ພຸ້ນເລີຍ ຖືວ່າກຽມມາແຕ່ທາງບ້ານກາງພຸ້ນໝົດພີ່ນ້ອງເອີຍ. ໂອ້ ພໍ່ແມ່ບ່າວບຸນນຳກໍເປັນຫ່ວງພີ່ນ້ອງ ເພິ່ນກໍໂທມາຢ້ຳ ແລ້ວກໍພີ່ນ້ອງເພິ່ນກໍໂທມາຢ້ຳຄືກັນພີ່ນ້ອງເອີຍ. ແຕ່ຄືວ່າແຫຼະ ພີ່ນ້ອງເພິ່ນກໍບໍ່ມີຫຍັງ ພີ່ນ້ອງມາຊ່ວຍ ມີແຕ່ມາເບິ່ງມາແຍງຊື່ໆເນາະ. ບ່າວບຸນນຳກໍ ຂະໜາດບ່າວບຸນນຳວ່າມີຫຍັງກໍຊ່ວຍເບຍກັນຜູ້ລະຫຼັງເດີພີ່ນ້ອງ ໃຫ້ມັນຢ່າງບໍ່ໄດ້ກໍໃຫ້ມັນໄດ້ເບຍຜູ້ລະຫຼັງເດີ ກໍພາກັນຫົວຂວັນຊື່ໆພີ່ນ້ອງເອີຍ. ກໍບາງເທື່ອກໍໜ້າຈະບໍ່ມີເບາະເນາະ ກໍບໍ່ເປັນຫຍັງ ມີເທົ່າໃດເຮົາກໍສູ້ໄປເທົ່ານັ້ນກ່ອນ. ສາວລີ ເອົ້າ ຍັງບໍ່ລຸກມາປານນີ້ນ້ອງ ມາເບິ່ງວຽກແມ້. ໂອ້ ແຈ້ງແລ້ວ ມາລຸກມາ ລຸກມາ. ນ້ອງເອີ້ນແມ້ ລຸກມາແມ້ນ້ອງ ມາໜຶ້ງເຂົ້າແມ້. ນ້ອງ ລຸກມານ້ອງ ມາໜຶ້ງເຂົ້ານ້ອງ. ຄັນນ້ອງຂີ້ຄ້ານວັນນີ້ອ້າຍບໍ່ເອົາກໍເສຍ ຄັນນ້ອງຂີ້ຄ້ານວັນນີ້ອ້າຍບໍ່ເອົາເດ້. ລຸກແມ້ ລຸກມາເບິ່ງວຽກໄວ. ຄ່ອຍບອກຄ່ອຍສອນເອົານ້ອງເອີຍ. ໂດຍ ໂດຍ ຈັ່ງຊັ້ນແຫຼະ ຄືວ່ານີ້ເຂົາເຈົ້າບໍ່ເຄີຍເຮັດຄືເຮົາເນາະ. ຄ່ອຍເຮັດຄ່ອຍສອນໄປ ໂດຍ ຄ່ອຍເບິ່ງຄ່ອຍແຍງ ເອົາບຸນໄປແຫຼະນ້ອງເອີຍ. ຂະໜາດນ້ອງບອກກໍຍັງບໍ່ຂຶ້ນ ໄປບອກເລີຍ ລຸກແມ້ ລຸກແມ້ຊິ ລຸກມາເບິ່ງວຽກ ໜຶ້ງເຂົ້າໃຫ້ແລ້ວໄປ ອາຊີອະນາໄມບ່ອນເຮັດງານກໍຊິ. ນີ້ລູກ ອັນເປັນເຂົ້າ ໄປ ພວກອ້າຍຊິໄປເບິ່ງບ່ອນອັນຈັດງານກໍ ໄດ້ຜົວລະຕ້ອງໝັ່ນໄດ໋ບ່ອນນີ້ນະ ຜົວພາໝັ່ນລະຕ້ອງໝັ່ນ ຄັນຜົວພາຄ້ານຄືຄຳນ້ອຍກໍຕ້ອງຄ້ານຄືຄຳນ້ອຍຫັ້ນ. ອັນນີ້ໄດ້ຜົວໝັ່ນລະໝັ່ນນຳເດີ ຄັນບໍ່ໝັ່ນລະມັນ ຜູ້ອື່ນເຂົາຫົວຂວັນນະ ເຂົາວ່າ ໂອ້ ສາວລີນີ້ເວົ້າຊື່ໆ ແຕ່ກີ້ບໍ່ໄດ້ຜົວ ກໍວ່າຕົວເອງໝັ່ນ ບັດນີ້ໄດ້ຜົວກໍຄ້ານຫັ້ນນະ. ກໍນັ້ນແຫຼະນະ ໂທ້ ຈັ່ງໃດ ດີໃຈເນາະ ມີຜົວມາຢູ່ນຳເນາະ. ມື້ໜຶ່ງໄດ້ເຮືອນງາມກໍແຮ່ງດີໃຈແຫຼະ. ມື້ນີ້ແມ່ເຈວອນເພິ່ນສົ່ງເງິນມາຊ່ວຍເດີ 200 ຫຼຽນເດີ ຖືກຢູ່ 4 ລ້ານປາຍກີບພີ່ນ້ອງເອີຍ. ກໍຖືວ່າລາຍຊື່ທີ່ມື້ເປີດງານ ບ່າວບຸນນຳຈະອ່ານໃຫ້ຟັງເນາະ ແລ້ວກໍລວມຈຳນວນເງິນພີ່ນ້ອງເອີຍ. ເພາະວ່າດຽວນີ້ກໍຊິໄດ້ສັ່ງໃຫ້ພໍ່ແມ່ບ່າວບຸນນຳຊື້ຊີ້ນລະພີ່ນ້ອງເອີຍເນາະ ເພາະວ່າ ໂອ້ຍ ດີໃຈ ກໍມີຫຼາຍທ່ານ ມີທາງພີ່ນ້ອງຝັ່ງໄທເຮົາ ມີທາງເອື້ອຍອາລິສາ ມີທາງ ອັນນັ້ນຄືດັງໆ ຄືດັງໆ ເອື້ອຍອາລິສານີ້ ມີແມ່ສົມເນາະ ມີທາງຍາຍລົກນີ້ພີ່ນ້ອງເອີຍ ຊ່ວຍໆກັນເນາະ. ໂອ້ຍ ພີ່ນ້ອງດີໃຈນີ້ ອັນນີ້ລະ ໂອ້ຍ ໄມ້ເຮືອນຫຼາຍໂພດເນາະ. ໂອ້ ແມ່ນແທ້ນ້ອງ ນີ້ເນາະ ເຮົາມາມ້ຽນ ເຮັດນີ້ ສະດວກແດ່ວ່າ ແມ່ນໆ ສະດວກແດ່ ເຮົາເຮັດເປັນເຕັນພຸ້ນ ຄັນວ່າມີດົນຕີເຮົາກໍຕັ້ງພີ້ເລີຍ. ເພາະດຽວນີ້ດົນຕີອັນສັ່ງເບິ່ງແລ້ວມັນບໍ່ມີເລື່ອງໄຟນີ້ແຫຼະ. ເບິ່ງ ຊັ້ນເຮົາກໍມ້ຽນໂຕນີ້ ເອົາໄວ້ໂຕນີ້ເນາະ. ມີຕົວນີ້ ເອົາໄວ້ຕົວນີ້ ໃຫ້ມັນກວ້າງຕົວນີ້ ແລ້ວກໍໄມ້ຕົວນັ້ນເອົາອອກ. ແມ່ນລະ ໄປ ຄົນຊ່ວຍກັນ ອ້າຍກໍຊິຄົນຊ່ວຍ ພີ່ນ້ອງເອີຍ. ແມ່ນ ໂອ້ ກວ້າງໆ ເອົາບ່ອນນີ້ເລີຍ ເອົາເດີ່ນເຮືອນນີ້ເລີຍ. ສັບກັບຂຶ້ນບ້ານໃໝ່ເດ້ນີ້ນະ. ນີ້ພີ່ນ້ອງເອີຍເນາະ. ບໍ່ເກັບໃສ່ເມັນດີໆເນາະ ບໍ່ຕ້ອງຖິ້ມທາງທ້າຍເດ້ ຂີ້ເຫຍື້ອນະ. ເຮົາຕ້ອງຮັກສາອະນາໄມເນາະ ສອນເຂົາເຈົ້າ ອ້າຍສອນໝົດທຸກຄົນເດ້. ກິນຫຍັງກໍຕ້ອງເກັບມ້ຽນດີໆ ບັດອັນສົມມຸດນີ້ເນາະ ກໍໃສ່ຖົງກັນຢອງໄວ້ ແລ້ວກໍແລ້ວວຽກເຮົາກໍໄປໃສ່ກະຕ່າພຸ້ນ. ເຮົາຕ້ອງເລີ່ມຈາກຈຸດນີ້ແຫຼະນ້ອງເອີຍ ການພັດທະນານະ ຈາກຈຸດນ້ອຍໆນີ້ແຫຼະ. ບໍ່ຕ້ອງຄຽດເດີ ອ້າຍລະເປັນຄົນນິໄສເວົ້າໄດ້ ເວົ້າໄດ້ລະເວົ້າປົກໆເລີຍອ້າຍນະ. ບໍ່ ບໍ່ຄຽດລະ. ອ້າຍເປັນຄົນເວົ້າປົກໆເລີຍລະອ້າຍນະ. ເປັນຫ່ວງແຕ່ປາຍນີ້ ຢ້ານເຮົາມາຕັ້ງເລີຍ. ບໍ່ ປາຍນີ້ຢ້ານເບິ່ງ ເຮົາຈະເອົາຫຍັງມາປົກກ່ອນບັດນັ້ນນະ ມາໄມ້ເອົາເນາະ. ນີ້ພີ່ນ້ອງເອີຍ ຢ້ານທາງປາຍນີ້ເນາະ ເພາະມັນແຫຼມນີ້ພີ່ນ້ອງເອີຍ. ແລ້ວກໍຊິເບິ່ງ ກໍຊິບໍ່ຫາຍຕິເນາະ ກໍຊິໄດ້ປະກາດກັນເອົາ. ຍາມເມົາມາແລ້ວມື້ໜຶ່ງໄປຕຳຊະແຫຼະ. ກໍໜ້າຈະບໍ່ເປັນຫຍັງດອກເນາະ. ເອົາ ເດີ່ນນີ້ເປັນສະຖານທີ່ເລີຍພີ່ນ້ອງເອີຍ. ກໍຄັກຢູ່ເດ້ພີ່ນ້ອງເອີຍເນາະ. ໄມ້ຊັ້ນມັນ ຊັ້ນມັນເທື່ອ ຮະ ໄມ້ເຮນະ ມັນຈະໄດ້ ໂອ້ ບ້ານເຂົາເຈົ້າເອົາມາເອງ ເພາະວ່າເຂົາເຈົ້າຊື້ມາ ມາເຮັດອັນຝາເຮືອນເນາະນີ້ນະ ຕົວເນາະ. ເຂົາເຈົ້າເອົາມາເປັນຝາຫັ້ນແຫຼະ. ອ້າວ ບໍ່ແມ່ນໂທລະສັບນ້ອງນັ້ນນີ້ນະ. ເອົາເມຍໄປ ຫົວປີກໍມີແຕ່ຂ້ອຍນີ້ລະ ຫົວປີກໍມີແຕ່ຂ້ອຍນີ້ລະ ເອົາ ສູ້ຢ່າງ ສູ້ຢ່າງ ກິນເຫຼົ້າເຂົ້າບ້ານໄຮ່ລົງຫູ. ຈ້ນ້ອງໂທບອກແລ້ວບໍ່? ເຈ້ນ້ອງໂທບອກແລ້ວ ໂທບອກແລ້ວວ່າ ນ້ອງເຈົ້າລົງ ເຮັດເລີຍວ່າ ລົງພັກຜ່ອນກັນວ່າ. ແລ້ວເງິນ 2000 ບໍ່ໄດ້ຊ້ຳ. ຫຼືວ່າມື້ນີ້ຊິມາຊັ້ນ ມື້ນີ້ຊິມາບໍ່ກໍ? ມື້ນີ້ຊິມາ. ມາແລ້ວ ເພິ່ນເທົ່າໃດ? ມາແລ້ວ ບັດນີ້ວ່າ ໃຫ້ຂ້ອຍຢູ່ທີ່ເມືອງລະຊັ້ນລະບາດນະ. ໂອ້ ຫາກຄົນໃດລະໄປຊັ້ນ. ບໍ່ໄດ້ແລ້ວ ເຮົາກໍມີງານຂອງເຮົາ. ບອກວ່າ ຂ້ອຍຊິແຕ່ງດອງຊີ້ ຂ້ອຍຊິຕ້ອງແຕ່ງງານແລ້ວ ບໍ່ມາຮ່ວມນຳເດີແມ່ ຊີ້ເດີ. ບາງເທື່ອເພິ່ນມີເງິນມາມອບຊ່ວຍໄດ໋. ຄືວ່າແຫຼະ ຄັນບໍ່ໄດ້ແລ້ວກໍບໍ່ຕ້ອງເອົາເງິນນັ້ນນະ ຄັນມັນຍາກແລ້ວບໍ່ຕ້ອງເອົາ. ຄັນແທ້ຈິງກໍເອົາແຫຼະ ເງິນ 2000 ກໍໄດ້ຫຼາຍເຕີບກໍເອົາເອີຍ. ຊື້ເບຍກໍໄດ້ຫຼາຍລັງເຕີບແລ້ວເດ້ ແຂກຊິມາຢາມບໍ່ແມ່ນນ້ອຍໆເດ້. ໂດຍ ອັນນີ້ ເອົາຕົວນັ້ນພຸ້ນ. ນ້ອງ ຕົວນີ້ເຮັດຈັ່ງໃດວະ? ໄມ້ຕົວນີ້ນີ້ ໄມ້ຕົວນີ້ເຮົາລາກໃສ່ກັນບໍ? ລາກໄປໄວ້ເທິງພຸ້ນບໍ? ນີ້ຕົວນີ້ເນາະ ນີ້ຕົວນີ້ນະ ລາກໄດ້ບໍ່? ຊ່ວຍກັນເນາະ. ໄດ້ ໄດ້. ພີ່ນ້ອງເອີຍ ຊິໄດ້ລາກມາຕົວນີ້ກ່ອນ. ອັນນີ້ເປັນໄມ້ອັນລຳກຽງເດ້ພີ່ນ້ອງເອີຍ. ເອົາ ນີ້ເລີຍບໍ່? ເອົາມາເລີຍ ມັນຕັດນີ້ ມັນໜັກພຸ້ນນະ. ໂອ້ ເຮົາດຶງໄປຢູ່ລຸ່ມພຸ້ນບໍ? ດຶງໄປລຸ່ມພຸ້ນ. ບໍ່ ເຮົາດຶງໄປລຸ່ມພຸ້ນ ແລ້ວໄປຫາແມ່ເຖົ້າແພດ ດັງໄຟ. ແມ່ນ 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 ພີ່ນ້ອງເອີຍ. ໂອ້ ສຽມຜູ້ໃດມາໄວ້ພີ້ນີ້. ແມ່ນແຫຼະພີ່ນ້ອງເອີຍ ຈະດຶງໄປທາງລຸ່ມເອົາ ໃຫ້ມັນໄປໃຫ້ອັນແມ່ເຖົ້າແພດດັງໄຟເອົາ. ແມ່ນລະ ຖືກຕ້ອງລະ. ໄປ ນອນຢູ່ລຸ່ມພຸ້ນເລີຍ. ໄປ ອາຈິວໄປເດີ. ໂອ້ຍ ອາຈິວໄປ. ນ້ອງມັນບໍ່ທັນອັນຖະໜັດເລີຍ ນ້ອງຢູ່ທາງຫຼັງ. ອັນນີ້ນີ້ແລ້ວງານແລ້ວ ຄ່ອຍຮື້ບາດນີ້. ໂດຍ ຮື້ໝົດເລີຍ ມີຄົນຊ່ວຍງານແລ້ວບາດນີ້. ດຽວ ດຽວ. ໂອ້ຍ ດຽວກໍຕາຍ. ແລ້ວມັນກໍອ້າຍ ເຮີ້ຍ ໂອ້ຍ ມາ ມັນກໍເບົາເລີຍເນາະ. ເບົາ ເນາະ ທີ່ມັນໜັກກວ່າເດ້. ມາ ສ່ຳນີ້ໄດ້ແລ້ວບໍ່? ນິດເລີຍເນາະ. ໂອ້ ຊິໄດ້ຕິ ໄດ້ແລ້ວ. ມາ ເອົາມາຕົ້ມໜ້ອຍໜຶ່ງເນາະ. ໄດ້ລະ ເສັດແລ້ວບໍ່? ເອົາເທົ່ານີ້ກ່ອນ ເນາະ. ເອົາຜ້າມາ ທີ່ຕົວນີ້ມາໄວ້ທີ່ນີ້ ນີ້ ເວລາເຮົາຈຸດ. ອັນນີ້ຄືປັບສະຖານທີ່ພີ່ນ້ອງເອີຍ. ເອົາຜ້ານ້ອງຫັ້ນມາຈິດເລີຍ ຈິດແລ້ວເອົາໄປຖິ້ມເທິງກໍໄດ້ເນາະ. ສະຖານທີ່ກໍກວ້າງຂວາງແລ້ວພີ່ນ້ອງເອີຍ. ແລ້ວກໍຕົວນີ້ເນາະ ມານຳຊິມຽນຕົວນີ້ຕື່ມ. ອັນນີ້ເປັນທາງລົດເຂົ້າ ອັນນີ້ນະ ມັນກໍຊິຄ່ອຍມຽນເອົາ. ເອົາຕອນນັ້ນຫັ້ນມຽນເອົາຂຶ້ນເທິງນີ້ເລີຍນ້ອງເດີ. ແລ້ວໄມ້ຕົວນີ້ກໍຍັງໄມ່ຂຶ້ນນ້ອງວ່າເນາະ. ຫຍັບ ຫຍັບ ຫຍັບ. ນ້ອງມຽນຕົວນັ້ນ ອາຈິມຽນຕົວນີ້ຖ້າເດີ. ເລີຍ ເປັນຮູເລີຍ. ທີນີ້ນີ້ເຮົາຊິບໍ່ໄດ້ຈູດເດີ ເອົາໄວ້ມັນເປື່ອຍເອງເດີ. ພໍຈູດແລ້ວຕົ້ນໄມ້ມັນຊິຕາຍ. ເອົາດຶງຂຶ້ນໄປຕື່ມເນາະ. ເອົາຮັກສາທຳມະຊາດໃຫ້ມັນໄດ້ຫຼາຍເທົ່າທີ່ຈະຮັກສາໄດ້ແລ້ວແຫຼະ. ນີ້ຟັດອອກມາໝົດເລີຍໂຕນີ້ເນາະ. ຕົວນີ້ດົນຕີໜຶ່ງ ດົນຕີນັ້ນ. ສອງ ສາມ ສີ່ ມາສີ່ ຫຼືວ່າດົນຕີເຮົາບໍ່ເອົາບໍ່? ເຮົາປະຢັດອັນ ເຮົາປະຢັດຊື້ຂອງຢູ່ຂອງກິນບໍ່? ບໍ່ເອົາກໍໄດ້ອ້າຍ. 3 ລ້ານປາຍ ກໍຊື້ເບຍໄດ້ບັກຫຼາຍເນາະ. ໂອ້ ບໍ່ ເຮັດນຳຮົ່ມນຳກອງຕົ້ນໄມ້ນຳໝູ່ນີ້ເອົາ. ບໍ່ ບໍ່ດົນຕີ ແຕ່ນີ້ຊິເອົາ ໂອ້ ນີ້ນະ ເອົາແທ້ນີ້ນະ. ອັນນີ້ເອົາ ແຕ່ວ່າດົນຕີບໍ່ເອົາກໍໄດ້. ເຮົາປະຢັດກັນອັນ ເນາະ ມາຢູ່ກິນເນຍ ເນາະ ເພື່ອຢູ່ເພື່ອກິນເຮົາເນາະ. ແມ່ນ. ກໍລອງເບິ່ງຕົວຈິງເນາະ ຖ້າວ່າມີເພິ່ນ ພໍ່ແມ່ເພິ່ນຊ່ວຍມາຕື່ມກັນນັ້ນເນາະ ກໍຊິໄດ້ເອົາ. ເຮົາເບິ່ງຕົວຈິງ ຕອນນີ້ກໍໄດ້ຢູ່ຫຼາຍເຕີບແລ້ວເດ້. ໂອ້ ອັນນີ້ຄັນເວີຍ ຕົວລຳກຽງ. ໄມ້ນີ້ມັນອັນຕະລາຍເດ້. ໄມ້ລຳກຽງ ໄມ້ໄອ້ຫົວໄປຊິຄັນກັນ ຕົວຈິງອັນ. ອາຍົງ ຈອມ ຕື່ນແລ້ວບໍ່ລູກ? ຄັກເນາະ ພໍດີມີເດີນເນາະ. ແມ່ນ ເດີນນີ້ອ້າຍປັກ 16 ລ້ານພຸ້ນເດ້ນີ້ນະ. ເດີນຕົວນີ້ນະ. 16 ລ້ານກີບ ຖືກຢູ່ 30,000 ປາຍບາດ. ນີ້ແຕ່ປັກຄາເນາະ ຊັ້ນກໍລະບໍ່ມີບ່ອນອັນເຮັດດອງເນາະ. ບໍ່ມີ ບໍ່ມີ. ອ້າຍບຸນມີ ອ້າຍບຸນມີ ອ້າຍບຸນມີ. ສຳເລັດແລ້ວບໍ່ພີ່ນ້ອງເອີຍ? ຕັ້ງໂຕະ ຕັ້ງໂຕະ ແຄ່ນີ້ເນາະ. ພໍດີເນາະ. ໂດຍ. ວ້າຍ ບີເອັນມີລູກແລ້ວເອີຍ. ເຮີ້ຍ ອັນນີ້ວ່າບີເອັນນະ ເຮີ້ຍ ເຮີ້ຍ ອັນນີ້ວ່າບີເອັນນະ ວ້າຍ ບີເອັນພີ່ນ້ອງ ບີເອັນມີລູກແລ້ວ ບີເອັນແປງຮ່າງແລ້ວ ວ້າວ ວ້າຍ ບີເອັນແປງຮ່າງແລ້ວ ເຮີ້ຍ ອັນນີ້ວ່າບີເອັນນະເນີ ເອີ ພັກລູກໄປໃສລະ? ພັກໄປໃສລະ? ຮາຈາ ຮາຈາ ຈາ ຈາ ບໍ່ຮ້ອງບໍ່ໄຫ້ພີ່ນ້ອງ ດີໃຈນຳ. ເຫິງລ້ອນນະເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າມາຮອດນີ້ກໍຖືວ່າຊິຈົບກັນສ່ຳນີ້ກ່ອນພີ່ນ້ອງ ຄລິບນີ້ເນາະ. ຝາກເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ ຖ້າວ່າຜູ້ໃດຢາກຊ່ວຍເຫຼືອພີ່ນ້ອງເອີຍເນາະ ກໍຍິນດີສາທຸນຳເດີເນາະພີ່ນ້ອງເອີຍ. ຖ້າເປັນ FC ທາງຝັ່ງໄທເຮົາກໍ ດັ່ງທີ່ບ່າວບຸນນຳໄດ້ເອົາຂຶ້ນທາງໜ້າຈໍນັບແຕ່ຕົ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າເປັນທະນາຄານອອມສິນເນາະ ອອກຊື່ນາງພະນິດາ ສີທອງອ່ອນ ພີ່ນ້ອງເນາະ. ກໍຖືວ່າຢ້ຳອີກຄັ້ງອີກທີພີ່ນ້ອງເອີຍເນາະ ພວກທີ່ໂລກສວຍສອງສາມຄົນຫັ້ນ ຄືຊິກີດຫູກີດຕາຂະໜາດແຫຼະພີ່ນ້ອງເອີຍເນາະ. ເອົາເລກບັນຊີຂຶ້ນນະພີ່ນ້ອງເອີຍ ບໍລິຈາກອີກແລ້ວ ອີ່ຫຍັງຕ່າງໆແຫຼະພີ່ນ້ອງເອີຍເນາະ. ອັນນີ້ກະບໍ່ແມ່ນການບໍລິຈາກພີ່ນ້ອງເນາະ ອັນນີ້ເອົາຕາມສັດທາ ທີ່ວ່າທຸກທ່ານຢາກຊ່ວຍທຳບຸນພີ່ນ້ອງເອີຍ ໃຫ້ງານຂອງຄົນຄົນໜຶ່ງມີສີສັນເນາະ. ໂດຍທີ່ສະເພາະກໍຄືສາວລີພີ່ນ້ອງ ຈາກນາງທີ່ວ່າເກີດມາຄັ້ງໜຶ່ງໃນຊີວິດບໍ່ເຄີຍມີງານແຕ່ງ ແຕ່ມື້ນີ້ເພິ່ນກໍມີງານແຕ່ງຂອງເພິ່ນເນາະ. ພີ່ນ້ອງເອີຍ ຜູ້ອັນທີ່ເພິ່ນອິດສາສອງສາມຄົນນັ້ນ ຄືຊິນອນບໍ່ໄດ້ ຢູ່ບໍ່ໄດ້ ນອນບໍ່ຫຼັບ ແລ້ວບໍ່ຄິດບໍ່ຝັນວ່າຊິມີແບບນີ້ຫັ້ນນະພີ່ນ້ອງເອີຍ. ບໍ່ຄິດວ່າຊິມີຄົນມາຊ່ວຍງານບ່າວບຸນນຳເນາະ ຄືວ່າສຳເລັດໄປອີກຂັ້ນເດ້ພີ່ນ້ອງເອີຍ. ເປັນຂັ້ນທີ່ຍິ່ງໃຫຍ່ທີ່ສຸດ ຖືວ່າຜົນສຳເລັດທີ່ຍິ່ງໃຫຍ່ທີ່ສຸດ ທີ່ວ່າມີຄົນມາເປັນຫຼັກເປັນຂ່າວ ເປັນຕົວແທນໃຫ້ບ່າວບຸນນຳ. ບ່າວບຸນນຳກໍຊິໄດ້ອອກໄປໃສມາໃສກໍຊິງ່າຍແລ້ວເດ້ບາດນີ້ ມີອົງຄະລັກແລ້ວເດ້ບາດນີ້ນະ ມີບໍລິກາດປະຈຳບ້ານເຜົ່າຕົງເລື່ອງແລ້ວພີ່ນ້ອງເອີຍ. ເປັນມືຂວາແລ້ວເດ້ ມືຊ້າຍຫັ້ນກໍແມ່ນສາວລີ ເມື່ອກ່ອນຈະເອົາບ່າວນູນເປັນມືຂວາ ເອົາໄປເອົາມາແລ້ວແມ່ນມາລ່ອມຈ່ອມຈ່ອຍ ມາອື້ມາກນ້ອຍໄປ. ດຽວນີ້ມີມືຊ້າຍກັບມືຂວາແລ້ວລຽບຮ້ອຍ. ນ້ອງເປັນມືຂວາອ້າຍເດີ. ໂດຍເຈົ້າ ໂດຍ. ແລ້ວສາວລີເປັນມືຊ້າຍ. ມືຊ້າຍບໍ່ຢາກແຮງປານໃດ ຢາກເປັນຊະນັ້ນແຫຼະ ຢາກຂີ້ຄ້ານແດ່ມັນແດ່ໄປແນວນັ້ນແຫຼະ. ເປັນມືຂວາອ້າຍແລ້ວຕ້ອງໃຫ້ມັນເຂັ້ມແຂງເດີ ໂດຍ ໂດຍ ໃຫ້ມັນພາກັນຈັບມື ຜ່ານກັນ ຜ່ານຜ່າອຸປະສັກທຸກຢ່າງ ໃຫ້ມັນກ້າວຜ່ານໄປດ້ວຍດີ ໃຫ້ມັນມີຢູ່ມີກິນ ໃຫ້ມີອະນາຄົດໃນຂ້າງໜ້າເນາະ ໃຫ້ຮຸ່ງໃຫ້ເຮືອງ ໃຫ້ເກີດເປັນແຫຼ່ງທ່ອງທ່ຽວນີ້ ຜູ້ນີ້ແຫຼະຈະພາພັດທະນາພີ່ນ້ອງເອີຍເນາະ. ເອົາ ຖືວ່າຈັ່ງຊັ້ນພີ່ນ້ອງເນາະ ຂອບບຸນຂອບຄຸນ ຖືວ່າຍອດເງິນຕອນນີ້ກໍເຂົ້າມາເລື້ອຍໆແລ້ວພີ່ນ້ອງເນາະ ກະປະມານ 3 ບວກ 2 ປະມານ 5,000 6,000 ແລ້ວພີ່ນ້ອງຕອນນີ້ເນາະ. ກໍຖືວ່າຂອບບຸນຂອບຄຸນນຳທຸກທ່ານທີ່ເພິ່ນເປັນຜູ້ອຸຖຳຄ້ຳຊູຊ່ວຍ ງານມົງຄຸນວິວາໃນຄັ້ງນີ້ດ້ວຍພີ່ນ້ອງເນາະ. ຂໍໃຫ້ທຸກທ່ານນັ້ນຈົ່ງປະສົບພົບພໍ້ແຕ່ສິ່ງທີ່ດີເນາະ. ຢ່າເຈັບຢ່າຈົນ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ຊ່ວຍເຜົ່າຕົງເລື່ອງ ຊ່ວຍຄົນທຸກຄົນຍາກ ຊ່ວຍເຂີຍໃໝ່ໃນຄັ້ງນີ້ ກໍຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າ. ຢ່າເຈັບຢ່າຈົນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ຄິດປາດຖະໜາສິ່ງໃດ ຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ສິ່ງທີ່ສຳຄັນ ໃຫ້ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ໃຫ້ສຸຂະພາບຮ່າງກາຍເຂັ້ມແຂງ ມີຄວາມສຸກ ຄວາມສຸກ ຄວາມສຸກ ແລະ ຄວາມຈະເລີນຍິ່ງໆຂຶ້ນດ້ວຍເທີນ ສາທຸເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.